ຊື້ຂອງພີ່ນ້ອງ ຊື້ຂອງຢູ່ຕະຫຼາດພູ ເລາະຊື້ຂອງກັບລູກກັບເມຍນີ້. ມີຮ້ານຂາຍເຄື່ອງໂດຍສະເພາະ. ໄປເບິ່ງກ່ອນ ມີຫຍັງພີ່ນ້ອງ. ຕະຫຼາດຫົວພູເດີພີ່ນ້ອງເດີ. ມີຮ້ານຂາຍຂອງໂດຍສະເພາະ. ໂອ້ ນາຍບ້ານເນາະນີ້ເນາະ. ຊື້ຫຍັງນາຍບ້ານ? ຊື້ເສື້ອ. ໂອ້ໂຫ ໂສ້ງເສື້ອ. ໂສ້ງເສື້ອໜຶ່ງ. ໃຫ້ຫຼານເນາະ. ໂອ້ ຫຼານ. ລູກພີ່ເຮົາມາຊື້ໂສ້ງເສື້ອພີ່ນ້ອງ. ຊື້ເຄື່ອງ ໄປເບິ່ງຕະຫຼາດຫົວພູພີ່ນ້ອງ. ພາເມຍເລາະຊະ. ຂອງກິນເຍອະແຍະ ຂອງກິນຫຼາຍ. ໂອ້ ຂອງກິນຫຼາຍພີ່ນ້ອງ ມີຜັກກາດ. ມີຜັກກາດ ມີຂອງກິນຫຼວງຫຼາຍພີ່ນ້ອງ ທັງພີ້ ທັງດ້ານຮ້ານອາຫານ ຮ້ານຫົວພູ. ຮ້ານຂາຍເຄື່ອງຍ່ອຍ. ເບິ່ງຊະກ່ອນພີ່ນ້ອງເອີຍ. ທາງດ້ານນີ້ກະມີຢູ່ຮ້ານຂາຍເຄື່ອງ ຢູ່ດ້ານນີ້ກະມີຮ້ານຂາຍອາຫານພີ່ນ້ອງ. ຮ້ານຂາຍອາຫານ ແລ້ວກະມີຮ້ານຂາຍເກີບພີ່ນ້ອງ. ນາຍບ້ານມາຊື້ເຄື່ອງໃຊ້ພີ່ນ້ອງເດີ ຕິດຕາມເພິ່ນເດີ ຄົນບ້ານເຮົາ ຊື້ກະເປົາ ກະເປົາ. ໄປໃສນ້ອງ? ໄປໃສ? ເອົາ ໄປວຽງຫວາ? ແມ່ນ. ໂອ້ຍ ຮະ? ບໍ່ຮູ້ ຫາບໍ່ເຫັນ. ຮ້ານຂາຍເສື້ອຜ້າພີ່ນ້ອງ ນີ້ ຂາຍເກີບພ້ອມ ຂາຍທຸກຊະນິດ. ມາຊື້ຂອງກິນພີ່ນ້ອງເອີຍ ຢູ່ຮ້ານລາບນີ້ ຮ້ານລາບເຈ້ຂາປະຈຳເດີພີ່ນ້ອງເດີ ຂາປະຈຳຢູ່ນີ້. ຂອງກິນດີໆຢູ່ນີ້ ຮ້ານເພິ່ນເດີ ຣີວິວຮ້ານເຈ້ເພິ່ນນີ້. ມາບໍ່ໄດ້ມື້ນີ້ ເຮົາກໍເອົາມື້ ມີຂອງແຫ້ງຂອງສຸກຢ່າງດີພີ່ນ້ອງ ໄຂ່ລູກກໍມີນີ້. ໄປໃສລະເຈ້ນີ້ ປິດຮ້ານແລ້ວເນາະ. ເດ້ ເອົາລົງໃຫ້ກວ່າ ເອົາລົງໃຫ້ກວ່າ. ເຈົ້າຂອງເຝົ້າລົດພີ່ນ້ອງ ບໍ່ແມ່ນເຝົ້າລົດເມເດີພີ່ນ້ອງເດີ ເຝົ້າລົດຈັກ. ຕະຫຼາດຫົວພູພີ່ນ້ອງ ສາຂາດັກກາຍຫົວພູ. ເໝາະໄດ້ຮຽນຕິ.